ວັນທີ 12 ເດືອນ 8 ເນາະ 2026 ເຊິ່ງເປັນອີກມື້ໜຶ່ງທີ່ປວງຊົນລາວເຮົາ ແລະ ຊາວອາຊຽນຫຼາຍປະເທດຊາດທີ່ເຂົ້າມາຮ່ວມເນາະ ເຊິ່ງເປັນວັນທີ່ເຄື່ອນຍ້າຍສົບຂອງອະດີດປະທານສະພາແຫ່ງຊາດຂອງ ສປປ ລາວເຮົາ ທ່ານ ໄຊສົມພອນ ພົມວິຫານ ເຊິ່ງໄດ້ເສຍຊີວິດມາຫຼາຍວັນແລ້ວ ແລະກະທັງຮ່າງຂອງເພິ່ນກໍໄດ້ບຳເພັນສ່ວນກຸສົນຢູ່ທີ່ຫໍປະຊຸມແຫ່ງຊາດເນາະ ຢູ່ແຖວຫຼັກ 5 ແຕ່ວ່າປັດຈຸບັນນີ້ເນາະ ມື້ນີ້ຕອນເຊົ້າໆເລີຍກໍໄດ້ເຄື່ອນຍ້າຍເຂົ້າມາສູ່ສະໜາມຫຼວງ ເຂົ້າມາສູ່ເຂດຕໍ່ໜ້າສະພາແຫ່ງຊາດຂອງ ສປປ ລາວ ຂອງພວກເຮົາເປັນທີ່ຮຽບຮ້ອຍແລ້ວເນາະ. ຢາກຈະໃຫ້ທຸກຄົນໄປຊົມພາບບັນຍາກາດເນາະ ວິນາທີການເຄື່ອນຍ້າຍ. ຄັນເອີ່ຍເຖິງທ່ານ ໄຊສົມພອນ ພົມວິຫານ ນີ້ກະຖືວ່າເປັນຜູ້ຫຼັກຜູ້ໃຫຍ່ເນາະ ຂອງບ້ານຂອງເມືອງຂອງພວກເຮົາ. ຄັນກໍລະນີວ່າເພິ່ນບໍ່ເສຍຊີວິດໄປ ກະໂອກາດທີ່ເພິ່ນຈະໄດ້ຂຶ້ນເປັນການນຳສູງສຸດຂອງປະເທດລາວຂອງພວກເຮົາກະມີສູງເນາະທ່ານຜູ້ຊົມ. ເຊິ່ງຟັງນາມສະກຸນແລ້ວຫຼາຍຄົນກໍຄົງຈະຮູ້ແລ້ວລະ. ເຊິ່ງເພິ່ນເປັນ ອັນນ່າ ເຂົາເອີ້ນວ່າຫຍັງເກາະ ຫົວໜ້າສະພາແຫ່ງຊາດຂອງພວກເຮົານີ້ກໍຫຼາຍຍຸກຫຼາຍສະໄໝແລ້ວໃດ໋. ຫຼາຍຄົນເນາະ ປະຊາຊົນກໍເສຍດາຍເພິ່ນຢູ່ ເພິ່ນບອກວ່າ ປະຊາຊົນຫຼາຍຄົນກໍບອກວ່າ ເປັນຫຍັງຄົນດີໆຈຶ່ງຈາກໄປແທ້ ວ່າຊັ້ນເດ. ພາຍໃນຄອບຄົວຂອງນາມສະກຸນພົມວິຫານນີ້ເນາະ ບໍ່ແມ່ນພຽງແຕ່ຄົນດຽວນີ້ໄດ້ຈາກໄປ ເພິ່ນນີ້ເປັນຄົນທີສາມແລ້ວເນາະທ່ານຜູ້ຊົມເອີຍ. ເປັນຄົນທີສາມແລ້ວໃດ໋ ຍາດຕິພີ່ນ້ອງຂອງເພິ່ນນີ້ນະ ເຊິ່ງເພິ່ນເກີດມານະ ໃນວົງຕະກຸນທີ່ຊ່ວຍກອບກູ້ປະເທດຊາດບ້ານເມືອງຂອງລາວຂອງພວກເຮົາ ກໍຄືເພິ່ນເປັນລູກຂອງປະທານໄກສອນ ພົມວິຫານ ເປັນລູກຊາຍຂອງປະທານໄກສອນ ພົມວິຫານ ແລະກໍໄຕ່ເຕົ້າຝຶກຝົນຫຼໍ່ຫຼອມ ເຮັດທຸກສິ່ງທຸກຢ່າງເພື່ອປະເທດຊາດບ້ານເມືອງ ຈົນກ້າວເຂົ້າມາຢູ່ໃນຕຳແໜ່ງນີ້. ຫຼາຍຄົນບອກວ່າເສຍດາຍເດ້ ວ່າຊັ້ນເດ. ເພິ່ນບໍ່ເຄີຍຄິດໂກງບ້ານກິນເມືອງ. ຄົນດີໆແບບນີ້ຢາກໃຫ້ເປັນຜູ້ນຳຂອງ ສປປ ລາວ ຂອງພວກເຮົາໃນລຸ້ນຕໍ່ໄປ ບໍ່ວ່າຈະເປັນທ່ານນາຍົກລັດຖະມົນຕີບໍ ຫຼືຕຳແໜ່ງໃຫຍ່ກວ່ານັ້ນບໍ ຫຼາຍຄົນຢາກໃຫ້ທ່ານໄດ້ເປັນ. ແຕ່ວ່າກໍຄືວ່າຫັ້ນແຫຼະ ຊີວິດຂອງຄົນເຮົາ ທ່ານຜູ້ຊົມເອີຍເນາະ ເຂົາເອີ້ນວ່າຄວາມຕຸຍມັນແຂນຄໍທຸກບາດຍ່າງ. ບາງຄົນກໍເບິ່ງຄືສຸຂະພາບຮ່າງກາຍແຂງແຮງດີ ອາຍຸຍັງນ້ອຍຢູ່ ຢູ່ບໍ່ຢູ່ສອງສາມມື້ ໄປຈ້ອຍວັບກໍມີ. ອັນນີ້ເພິ່ນກໍດ້ວຍເປັນພະຍາດຂອງເພິ່ນນັ້ນລະ ພະຍາດຂອງຜູ້ກ່ຽວ ເຊິ່ງມີອາການຢູ່ປະເທດລາວຂອງພວກເຮົານັ້ນແຫຼະ ໄປໂຮງໝໍທາງລາວເຮົາກໍໜ້າຈະໄປນັ້ນແຫຼະ ແຕ່ວ່າກໍບໍ່ຫາຍດີ ກໍເລີຍຕັດສິນໃຈເນາະ ພາເພິ່ນໄປປິ່ນໄປປົວຢູ່ທາງຫວຽດນາມ ຢູ່ ສສ ຫວຽດນາມ ແຕ່ວ່າກໍບໍ່ສາມາດຊ່ວຍຢື້ຊີວິດຂອງທ່ານເອົາໄວ້ໄດ້ເນາະ ກໍເລີຍເສຍຊີວິດຢູ່ທາງຫວຽດນາມພຸ້ນແຫຼະ ກໍເລີຍພາກັນເຄື່ອນຍ້າຍມາສູ່ສະໜາມບິນວັດໄຕ ແລ້ວກໍເຄື່ອນຍ້າຍໄປບຳເພັນກຸສົນຢູ່ທີ່ຫໍປະຊຸມໃຫຍ່ຂອງປະເທດເຮົາຢູ່ຫຼັກ 5 ຈົນກະທັ່ງມາມື້ນີ້ ກໍເລີຍຈັດພິທີສົ່ງສະການຢ່າງຍິ່ງໃຫຍ່ຢູ່ທີ່ເດີ່ນພະທາດຫຼວງວຽງຈັນ ສປປ ລາວ ຂອງພວກເຮົາ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ເຊີນໄປຊົມເລີຍ. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສຸມທຸກສະຕິປັນຍາເຫື່ອແຮງ ຄວາມຮູ້ ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ການເມືອງ ແລະ ເປົ້າໝາຍດ້ວຍຄວາມຊອບສູງຕໍ່ໄປ. ຈະສັດຊື່ບໍລິສຸດຕໍ່ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນ. ຮຽນກອງປະຊຸມສະພາແຫ່ງຊາດ, ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ບໍ່ FC ແຟນຄລັບ? ເຫັນແລ້ວກະສະເທືອນໃຈ ຂົນຫົວລຸກ ບໍ່ຄິດບໍ່ຝັນວ່າຄົນດີໆແບບນີ້ຊິຈາກໄປໄວວາ ເຊິ່ງປະເທດຊາດບ້ານເມືອງຂອງພວກເຮົາກໍຕ້ອງການຄົນດີໆແບບນີ້ຢູ່ໃນລະດັບລັດຖະບານ ເພື່ອຈະຊ່ວຍເນາະ ກຳຈັດຜູ້ທີ່ສໍ້ລາດບັງຫຼວງ ເພື່ອຈະຊ່ວຍເຮັດໃຫ້ປະເທດຊາດບ້ານເມືອງຂອງພວກເຮົາມີສະຖຽນລະພາບ ມີການເງິນທີ່ໝັ້ນຄົງ ແລະ ມີການພັດທະນາແບບກ້າວກະໂດດຂັ້ນ. ແຕ່ວ່າບຸນວາສະໜາຂອງແຕ່ລະຄົນກໍບໍ່ຄືກັນ, ອາຍຸສັງຂານຂອງແຕ່ລະຄົນກໍເອົາມາກໍບໍ່ຄືກັນ. ທ່ານຜູ້ຊົມ ຄັນຜູ້ໃດເຊື່ອຖືເລື່ອງພຸດທະສາສະໜາກໍໄດ້, ບາງຄົນກໍເຖົ້າໆແລ້ວກໍຍັງບໍ່ໄປ, ບາງຄົນກໍຍັງໜຸ່ມຍັງແຂງແຮງຢູ່ ກະໄປ, ກະເຖິງວາລະຂອງທ່ານຫັ້ນແຫຼະ ທ່ານຜູ້ຊົມເອີຍ. ບຸນວາສະໜາຂອງຜູ້ໃດຂອງມັນເນາະ, ກໍຕ້ອງຂໍສະແດງຄວາມເສຍໃຈມານຳຄອບຄົວເນາະ, ກໍບໍ່ຢາກໃຫ້ຈາກໄປເດ້ທຸກຄົນເອີຍ. ເປັນລູກຊາຍອະດີດນາຍົກລັດຖະມົນຕີ ສປປ ລາວ ຂອງພວກເຮົາ ຄືທ່ານປະທານໄກສອນ ພົມວິຫານນັ້ນເອງເນາະ. ເອົ້າ ມື້ນີ້ກະເປັນມື້ທີ່ປວງຊົນລາວທັງຊາດເນາະ ນ້ອມສົ່ງໄວ້ອາໄລ ສົ່ງເພິ່ນຂຶ້ນສູ່ສະຫວັນຊັ້ນຟ້າ. ໃນຖານະທີ່ເປັນຄົນລາວຄົນໜຶ່ງ ກະຊາບຊຶ້ງໃນບຸນຄຸນທີ່ທ່ານສຸມພະລະກຳລັງເນາະ ຂັບເຄື່ອນ, ຊ່ວຍຂັບເຄື່ອນ, ຊ່ວຍພັດທະນາປະເທດຊາດບ້ານເມືອງຂອງພວກເຮົາ ໃຫ້ກ້າວເຂົ້າໄປສູ່ເສັ້ນທາງທີ່ດີ. ແຕ່ວ່າມື້ນີ້ມາເຖິງເວລານາທີຂອງທ່ານແລ້ວ, ກໍຂໍໃຫ້ທ່ານຂຶ້ນໄປຢູ່ສະຫວັນຊັ້ນຟ້າກໍແລ້ວກັນເດີ ທຸກຄົນ FC ແຟນຄລັບ. ເອົ້າ ພີ່ນ້ອງຊາວລາວ ພີ່ນ້ອງຊາວໄທ ຂໍຄົນລະໜຶ່ງໄລ້ ໜຶ່ງແຊ ເພື່ອສົ່ງດວງວິນຍານຂອງອະດີດປະທານສະພາຂອງ ສປປ ລາວ ຂອງພວກເຮົາ ທ່ານ ໄຊສົມພອນ ພົມວິຫານ ເນາະ ໃຫ້ເພິ່ນໄປສູ່ສຸຄະຕິ ແລະ ຂຶ້ນໄປຢູ່ສະຫວັນຊັ້ນຟ້າກໍແລ້ວກັນເນາະ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເດີທຸກຄົນ. ສະບາຍດີ.